ໄຂງ່າຍຢູ່ບໍ່ປ໋ອບ? ຮະ? ກະມັນຊິລົ້ມແດ່ໜ້ອຍໜຶ່ງ ເພາະວ່າ ຮຶບ ຮຶບ ອໍ ຂ້ອຍຮູ້ແລ້ວ ມັນຕິດອັນສີມັນ. ພີ່ເປີດຝານີ້ກ່ອນ. ໜຽວ ໜຽວ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ. ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ. ເພີ່ມເຕີມຄືຢູ່ເຮືອນນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ຫຼັງຈາກທີ່ເມື່ອວານນີ້ເນາະ ທາງພໍ່ຊ່າງເນາະ ເພິ່ນມາເກັບງານພີ່ນ້ອງເອີຍເນາະ ຄືຊິສຳເລັດເນາະ ບ້ານນ້ອງປັອບປີ້ພີ່ນ້ອງເອີຍເນາະ ທີ່ຊ່າງເພິ່ນມາເຮັດເມື່ອວານນີ້ພີ່ນ້ອງເອີຍເນາະ. ມື້ນີ້ຄືງຽບເຫງົາແລ້ວພີ່ນ້ອງເອີຍເນາະ. ຜູ້ເພິ່ນເຮັດໄດ້ເຮັດອັນນັ້ນໃຫ້ພີ່ນ້ອງ ເຮັດຕຽງເນາະ ຕຽງນັ່ງໃຫ້ນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເຈົ້າຂອງເຮືອນເພິ່ນເຮັດຫຍັງພີ່ນ້ອງ ເຮັດແຕ່ເກີບພີ່ນ້ອງເອີຍເນາະ. ຜູ້ຢູ່ບັນໄດພຸ້ນພີ່ນ້ອງເອີຍເນາະ ທຳຄວາມສະອາດບໍ່ ຫຼືວ່າແນວໃດເນາະ. ເອົາ ດຽວຂຶ້ນໄປຫາທາງນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ໄປ ມາພ້ອມກັບສາຍຝົນອີ່ຫຼີຫຼໍພີ່ນ້ອງເອີຍເນາະ. ຝົນຕົກຕັ້ງແຕ່ວັນທີ 1 ຈົນຮອດປັດຈຸບັນນີ້ພີ່ນ້ອງເອີຍເນາະ ຍັງບໍ່ເຊົາຢູ່ເນາະ. ມື້ນີ້ວັນທີ 9 ພີ່ນ້ອງເນາະ ວັນທີ 9 ສິງຫາເນາະ ເດືອນ 8 ພີ່ນ້ອງເອີຍເນາະ ປີ 2026 ຝົນຍັງບໍ່ໄດ້ຢຸດເລີຍພີ່ນ້ອງເອີຍເນາະ. ໄປທາງໃດກະ ໂອ້ຍ ຍາກຂະໜາດເລີຍພີ່ນ້ອງເອີຍເນາະ. ລົດກະປຽກໆ ພີ່ນ້ອງເອີຍເນາະ ໃສ່ເສື້ອກັນຝົນພຸ້ນນະ. ໂອ້ຍ ໄປ ດຽວຂຶ້ນໄປຫາທາງປັອບປີ້ເພິ່ນພີ່ນ້ອງ ຢູ່ເທິງພຸ້ນເນາະ. ນີ້ພີ່ນ້ອງເອີຍເນາະ ເມື່ອວານນີ້ເພິ່ນເຮັດແລ້ວຮຽບຮ້ອຍພີ່ນ້ອງເອີຍເນາະ ສາບຫຍັງແລ້ວແຫຼະເນາະ. ຖືວ່າງາມພີ່ນ້ອງເອີຍເນາະ ເຮືອນນ້ອງປັອບ. ໂອ້ ນ້ອງປັອບຄືຊິຕື່ນເຕັ້ນຂະໜາດເລີຍແຫຼະພີ່ນ້ອງເອີຍເນາະ ທຳຄວາມສະອາດຢູ່ ຄິດວ່າໄດ໋ພີ່ນ້ອງເອີຍເນາະ. ໂອ້ ໂອ້ຍ ພີ່ນ້ອງເອີຍ ຝົນນີ້ກະຈັກມື້ໃດຊິຢຸດ ດີເກີນພີ່ນ້ອງເອີຍເນາະ. ພຸ້ນນະ ໂອ້ ບໍ່ໄດ້ຢຸດບໍ່ໄດ້ຢ່ອນເລີຍພີ່ນ້ອງເນາະ. ມື້ນີ້ແຮງສຸດແຫຼະພີ່ນ້ອງເອີຍເນາະ. ຕອນກາງຄືນກໍຄືກັນພີ່ນ້ອງເອີຍ. ໃສ ໄຟນີ້ເປີດໄດ້ບໍ່ເນາະ? ໃຫ້ເຈົ້າຂອງເຮືອນຢູ່ໃສນີ້? ນ້ອງປັອບ ວ້າວ ສະບາຍດີ. ສະບາຍດີ ຫາກໍມາບໍ່? ແມ່ນເຈົ້າ. ໂອ້ ຄືມືດແທ້ນີ້. ເອົາ ຂົວຫັກ ລາຍໄປທາງໃດຢູ່? ຂົວຫັກ. ເອົາ ຂົວໂຕເກົ່າເດ້ ເຂົາເຈົ້າເປີດໃຫ້ລົດຈັກໄປໄດ້ເດ້. ອໍ ແຕ່ວ່າລົດໃຫຍ່ນີ້ຂ້າມຍາກໆແດ່ແຫຼະພີ່ນ້ອງເອີຍເນາະ. ຄັນວ່າລົດໜັກນະ ຈັກແຫຼະ ບໍ່ຮູ້ຄືກັນເນາະ ໂດຍ ເພາະວ່ານ້ຳແຮງຢູ່ເດ້ ໂດຍ ນ້ຳໄຫຼແບບວ່າ ໂຕຫ້ວຍ ໂຕທີ່ວ່າເຂົາເຈົ້າໃຫ້ຜ່ານແຕ່ກີ້ແຕ່ກ່ອນນະພີ່ນ້ອງ ທີ່ວ່າເຂົາເຈົ້າເຮັດເນາະ ໂດຍ ນ້ຳເດ້ ປາດໂທ້ ຖ້າຂີ່ລົດຈັກລົງໄປນີ້ ປິວເລີຍບໍ່? ວັບ ແມ່ນ ປິວເລີຍເນາະ. ເຫັນທາງເອື້ອຍຜູ້ໜຶ່ງເອົາລົງ ເອົາລົງ. ເຈົ້າຄືຮູ້ວ່ານ້ຳມັນໄຫຼແຮງ? ຂ້ອຍເຫັນທາງເອື້ອຍຜູ້ໜຶ່ງເພິ່ນເອົາລົງວ່າ ໄປບໍ່ໄດ້ແລ້ວເດີ. ໂດຍ ໂອ້ ດຽວທຳຄວາມສະອາດເນາະ ຍັງມີຂີ້ລຸງຂີ້ເລື່ອຍຢູ່ເດ້. ໂດຍ ຍັງບໍ່ເບິດພີ່ນ້ອງເອີຍເນາະ. ກວາດແນວໃດກໍບໍ່ເບິດ ຕ້ອງກວາດເລື້ອຍໆເນາະ. ໂດຍ ແຖວນີ້ແຫຼະ ມັນຢູ່ໃນຊອກໃນຫຼືບນີ້ແຫຼະ. ແມ່ນ ເພາະວ່າເພິ່ນກົບໄມ້ຢູ່ເທິງເດ້ນີ້. ໂດຍ ແຖວແຈແຖວຫຍັງນີ້ ນີ້ ໂດຍ ພີ່ນ້ອງເອີຍເນາະ ຕ້ອງເອົານ້ຳລ້າງເນາະ. ໂດຍ ນ້ຳປະປານະ ຄັນວ່າມີສາຍຢາງມາເທິງນະ ສີດລ້າງແຖວນີ້ແຫຼະປ໋ອບ. ໂດຍ ນີ້ແຖວລ້າງ ນີ້ແຖວນີ້ນະ ຂີ້ປຸງຂີ້ຝຸ່ນນີ້ເຕັມຢູ່ເລີຍ ນີ້ ນີ້ພີ່ນ້ອງເອີຍເນາະ ນີ້ຕ້ອງລ້າງແຫຼະ. ບໍ່ລ້າງບໍ່ໄດ້ແຫຼະພີ່ນ້ອງ. ພໍດີແຫຼະເຈົ້າຂອງນອນ ຂີ້ຝຸ່ນເຂົ້າດັງແລ້ວແຫຼະ. ແມ່ນ. ກະແນມເຮົາບໍ່ລ້າງນະ. ແມ່ນບໍ່? ແມ່ບໍ່ໄດ້ໄປສອນປ້າບໍ່ ປັອບ? ມື້ນີ້ຫັ້ນໄປບໍ່ໄດ້ ແຕ່ວານນີ້ທາງແມ່ກໍໄປ. ໄດ້ບໍ່ລາວໄປວານ? ໄດ້ໜ້ອຍດຽວ ບໍ່ໄດ້ຫຼາຍ. ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ຖືວ່າແລ້ວລຽບຮ້ອຍເນາະ. ໂດຍ. ເຮືອນນ້ອງປັອບເພິ່ນພີ່ນ້ອງເອີຍເນາະ. ໂດຍ. ນີ້ປະຕູເພິ່ນທາລຽບຮ້ອຍແລ້ວເນາະ. ໂດຍ. ຖືວ່າງາມພີ່ນ້ອງເອີຍເນາະ. ໂດຍ. ເພິ່ນມາ ໂອ້ ຍັງບໍ່ແຫ້ງຊ້ຳນີ້ເນາະ. ຍັງບໍ່ແຫ້ງເນາະ. ໂອ້ຍ ຂ້ອຍບາຍໂລດ ຕິດມືຂ້ອຍພີ່ນ້ອງເອີຍ. ກິນເຂົ້າແລ້ວບໍ່ນ້ອງປັອບ? ຍັງ. ຍັງບໍ່ຫິວບໍ່? ໂດຍ. ຍັງບໍ່ທັນຢາກ. ສະແດງວ່າເຮັດຄວາມສະອາດແຕ່ເຊົ້າພຸ້ນແຫຼະນີ້ເນາະ. ແມ່ນ ນີ້ເບິ່ງຢູ່ແຖວຜະໜັງແບບນີ້ກໍມີເບິດ. ແມ່ນ ມີເບິດແຫຼະ ຢູ່ຜະໜົງຜະໜັງນີ້ ເພາະວ່າຂີ້ຝຸ່ນເດ້ ເພິ່ນຕັດເພິ່ນຫຍັງເດ້. ໂດຍ. ເນາະ. ໂອ້ ຫ້ອງນີ້ເດ້ສະ ຫ້ອງເຈົ້ານີ້? ຍັງ. ຄືກັນບໍ່ນີ້ກະໄດ້? ຄືກັນ ກວາດແລ້ວ ແຕ່ວ່າຍັງບໍ່ທັນສະອາດເທື່ອ. ຍັງຢູ່ເນາະປັອບ? ໂດຍ. ພີ່ນ້ອງເອີຍເນາະ ສະອາດຫຼາຍພີ່ນ້ອງເອີຍເນາະ. ນ້ອງເພິ່ນບັດຊິຂຶ້ນເຮືອນນະ ລ້າງອີກເທື່ອໜຶ່ງກໍຖືວ່າແລ້ວລຽບຮ້ອຍແລ້ວເນາະ. ແຖວນີ້ ແຖວໄອ້ນອກໆນີ້ກໍເຕັມຢູ່ນີ້ເນາະ ແຖວພຸງແຖວຜານີ້ ເຮັດເບິດມື້ແຫຼະພີ່ນ້ອງ ເພາະວ່າເຮັດຜູ້ດຽວ. ຕົວໃດທີ່ວ່າມັນບໍ່ໄດ້ໃຊ້ໄດ້ຫຍັງກະເອົາໄປຖິ້ມເບິດ. ໂດຍ. ໄອ້ພວກກ່ອງກະດາດອີ່ຫຍັງຫັ້ນແຫຼະ ຍັງຄວັນກຸ້ມໆຢູ່ ປັອບເອີຍ. ເວລາຈະປັດຄວັນກຸ້ມໆຢູ່ບໍ່? ກະມັນຍັງຕິດແຖວຜະໜັງຢູ່ເດ້. ຕ້ອງລ້າງ ລ້າງເອົານ້ຳສີດ ພີ່ນ້ອງເອີຍເນາະ. ໂດຍ. ປັດໃຫ້ມັນອັນນັ້ນກ່ອນ. ສະບາຍແລ້ວແບບນີ້ ຝົນຕົກກໍນອນເຢັນແລ້ວພີ່ນ້ອງ. ໂດຍ. ນ້ຳເພິ່ນກໍແປງໃຫ້ມັນໄຫຼໄປພຸ້ນ ໃຫ້ມັນໄຫຼໄປພຸ້ນແຫຼະ ທາງໜ້າບ້ານໜ້ອຍໜຶ່ງພີ່ນ້ອງເອີຍເນາະ. ຄວັນກຸ້ມ ແລ້ວ ເອົາແລ້ວ ຕ້ອງໃສ່ແມສນຳ. ກໍ່ສ້າງແລ້ວຈັກໂມງວານ? ປະມານໄດ້ປະມານ 3 ໂມງ. 3 ໂມງບໍ່? 3 ໂມງ 2 ໂມງປະມານນີ້ແຫຼະ. ເຈົ້າຂອງເຮືອນນີ້ໃຈຈົດໃຈຈ່ອຢູ່ແລ້ວ. ແຕ່ມື້ໃດໄດ້ຊິໄດ້ຂຶ້ນຢູ່ພີ່ນ້ອງເນາະ. ຍັງບໍ່ຮູ້ຄືກັນ. ຢູ່ພີ້ບໍ່ໄດ້ຖືເຂົ້າພັນສາແລ້ວຫວາ? ໂດຍ ບໍ່ຖື. ຂຶ້ນໄດ້ເນາະ. ໂດຍ. ໄຟເດ້ບາດນີ້ ຕ້ອງຍ້າຍມາເຮືອນຫຼັງນີ້ແຫຼະ. ແມ່ນ. ໄຟຟ້າເຈົ້ານະ. ແມ່ນ ແຕ່ວ່າຍັງບໍ່ມີເງິນ. ບໍ່ຍ້າຍໄຟຟ້າ ບໍ່ຍ້າຍໄຟຟ້າມາພີ້ມັນກໍບໍ່ຄັກແຫຼະເນາະ. ແມ່ນ. ເພາະວ່າເຮືອນຫຼັງໃໝ່ມັນຕ້ອງມີໄຟຟ້າແຫຼະ. ໂດຍ. ຄວັນກຸບພີ່ນ້ອງເອີຍເນາະ. ໂດຍ. ໂອ້ ແໜ້ນໜາໄດ໋ເຮືອນປັອບປີ້ນີ້ພີ່ນ້ອງ ຂະໜາດວ່າເພິ່ນບໍ່ໄດ້ອັນນັ້ນ ບໍ່ໄດ້ໃສ່ເສົາບາກເດ້ ແຕ່ວ່າແບບໃສ່ອັນນ່າ ເຫຼັກເນາະພີ່ນ້ອງເອີຍ ເຫຼັກໃສ່ຕົງກາງເລີຍເນາະ. ໂດຍ. ຍ່າງກໍຍືດໆຢູ່ບໍ່ປັອບ? ເວລາຂ້ອຍຍ່າງຂຶ້ນມາເຈົ້າກໍຮູ້ສຶກບໍ່? ໂອ້ ເວລາເດັກນ້ອຍຂຶ້ນຫັ້ນ ມັນສັ່ນຢູ່. ສັ່ນຢູ່ເນາະ ສັ່ນແຕ່ກໍສັ່ນບໍ່ແຮງ ກໍ ໂດຍ ສັ່ນ ແບບວ່າມັນກໍຊິຍືດໆໆໆ ນັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າກໍບໍ່ແຮງປານໃດ. ແມ່ນ ເນາະ ທຳມະດາຢູ່ ກໍບໍ່ໄດ້ສັ່ນແຮງປານນັ້ນຫັ້ນນາ. ເດີ ຂ້ອຍຍ່າງນີ້ ເຈົ້າຢູ່ນິ່ງໆດູ ປັອບ. ຮະ? ຂ້ອຍຊິຍ່າງນີ້ ໄດ້ຍິນບໍ່? ທຳມະດາຢູ່. ບໍ່ໄດ້ຍິນ. ນອກຈາກເຮົາຖືບຕຶ້ມໆ ຍ່າງຂຶ້ນມາແທ້ນັ້ນເນາະ. ໂດຍ. ໄດ້ເຮືອນຫຼັງງາມແລ້ວ ນ້ອງປັອບປີ້ເພິ່ນເນາະ. ໂດຍ. ສົມຫວັງແຫຼະພີ່ນ້ອງເອີຍ ມີເຮືອນຫຼັງງາມໆຢູ່ ໂອ້ຍເນາະ. ຢາກໄປເຮັດວຽກກໍໄປບາດນີ້ນະປັອບ. ໂດຍ. ໂອ້ ຫຼາຍແຮງ. ຫື? ຂີ້ຝຸ່ນ. ແມ່ນແຫຼະ ຂີ້ຝຸ່ນມັນຫຼາຍຢູ່ແລ້ວ. ໂອ້. ນີ້ແຖວນີ້ເນາະ. ໂອ້ ພີ່ນ້ອງ ຫຼາຍບໍ່? ຫຼາຍຢູ່ ໂອ້ ໂອ້ ນ້ຳສີດແລ້ວນີ້ ເອົານ້ຳສີດຢ່າງດຽວ. ໂດຍ. ກຸ້ມເລີຍພີ່ນ້ອງເອີຍ ຝຸ່ນລະອອງແບບນີ້ນະ ຕ້ອງສີດເອົາ. ໂດຍ. ໂຕ ບໍ່ໄຫວປັອບ ອອກມາກ່ອນ ເຂົ້າປອດເບິດບາດນີ້ນະ. ແມ່ນ. ປາດໂທ້ ພີ່ນ້ອງເອີຍ ຫາຍໃຈສະດວກຢູ່ບໍ່? ໄປປັດທີ່ມັນມີຂີ້ຝຸ່ນຫຼາຍໆນະ. ກໍອຶດ ມັນມັດຢູ່. ມັນມັດໄດ໋. ໂດຍ. ສີບໍ່ແຫ້ງ. ຍັງບໍ່ແຫ້ງເນາະ. ຍັງບໍ່ແຫ້ງພໍ. ຍັງບໍ່ແຫ້ງຄັກປານໃດຕິ? ແມ່ນ. ແມ່ນຫັ້ນລະ ຖ້າມັນແດດມັນແຫ້ງໄວຢູ່ ອັນນີ້ມັນຝົນຕົກຕະຫຼອດເລີຍ. ແມ່ນ. ຝົນແບບແທບຊິບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ ຕົກ ແມ່ນ ແບບ ຍອມຮັບເລີຍພີ່ນ້ອງເອີຍເນາະ. ໂດຍ. ເດືອນນີ້ ນັບຕັ້ງແຕ່ວັນທີ 1 ມາພີ່ນ້ອງ ຝົນນີ້ ແມ່ນ ແທບຊິແບບ ບໍ່ຢຸດເລີຍ ທຸກມື້ເນາະ. ແມ່ນ ໂດຍ. ວັນທີ 10 ປາຍບໍ່ເພິ່ນຊິຢຸດ 10 ຮອດ 13 ພຸ້ນບໍ່ 13 14 ພຸ້ນບໍ່ ຫຼືວ່າໃດໆ? ໂອ້ຍ ແລ້ວກັນເນາະ ປັອບ. ພຸ້ນນະ ດີກວ່າພີ່ນ້ອງເອີຍ ໄປທາງໃດກໍຄືຊິຍາກລຳບາກຄັກ ມຸດມັດເນາະ ຝົນຕົກຄູ່ມື້ກໍໄດ້ເນາະ. ແມ່ນ. ໄຄງ່າຍຢູ່ບໍ່ ປັອບ? ຮະ? ກະມັນຊິລົ້ມແດ່ໜ້ອຍໜຶ່ງ ເພາະວ່າ ໃຊ່ ຮຶບ ຮຶບ ອໍ ຂ້ອຍຮູ້ແລ້ວ ມັນຕິດອັນສີມັນ. ພີ່ເປີດຝານີ້ກ່ອນ. ໜຽວ ໜຽວ ມີແຕ່ພະຍາຍາມບໍ່ຕ້ອງເປີດປ້າມ້ຽນ ໂດຍ ມັນຖືກຝົນແລ້ວມັນຊິຫາວ. ໂດຍ. ເປີດແລ້ວກໍຕ້ອງປິດໂລດເນາະ. ໂດຍ. ເວລາປິດ ລອງເບິ່ງດູ. ໂອ້ ມັນຕ້ອງປິດຊິແຮງໆເນາະ. ປິດທາງນີ້ໄດ້. ທຸບເຂົ້າທາງຫຼັງພຸ້ນ ເອົາມືຕີເຂົ້າແຮງໆ ມີແຮງສ່ຳນັ້ນບໍ່? ໂດຍ ເຈັບມື. ເຈັບບໍ່? ໂອ້ ຕະ ປິດບາດນີ້. ໄດ້ແລ້ວ ເຈັບມື. ເອົາຕົວນີ້ບາດນີ້ ປິດຕົວນີ້ບາດນີ້. ໂອ້ ມັນຕ້ອງຕີເຂົ້າແຮງ ເພາະຝືດເນາະ ຝືດອີ່ຫຼີເດ້. ໂອ້ ໄດ້ບໍ່? ແຕ່ຕົວເທິງນີ້ໄດ້ ແຕ່ຕົວລຸ່ມນີ້ຝືດແນ່ນອນ. ແມ່ນ. ອໍ ຝືດອີ່ຫຼີເນາະ. ໂດຍ. ເຂົາເຈົ້າທາສີໃໝ່ບໍ່? ໂອ້ ບໍ່ປີ້ບໍ່ຍິງຊ້ຳບາດ. ມັນຕິດໝ່ອງນີ້ນະເນາະ. ໂດຍ. ນີ້ໆ ໝ່ອງນີ້ພີ່ນ້ອງເອີຍ ນີ້ໆ. ແມ່ນ. ເບິ່ງຊິປິດໃຫ້ ເອົາ ຖື ຮະ? ຖືນີ້ ເບິ່ງ ໂອ້ ມັນຝືດເດ້. ບັດໂຕນີ້ ບັດສົມມຸດວ່າປິດໂຕນີ້ໄດ້ ໂຕນີ້ຝືດເດ້ບາດ. ແມ່ນ. ນະ ເຫັນບໍ່? ໂດຍ. ໂອ້ ອໍ ໂຕ ຕ້ອງແຮງຂະໜາດນີ້ເລີຍບໍ່? ໂອ້ ພີ່ນ້ອງເອີຍ ຖ້າປັອບບໍ່ມີແຮງເດ້ ເຮັດໄດ້ປັອບ ມັນຢາກຝືດ ມັນມີສີ ສີມັນຢູ່ໃນໝ່ອງຂອບມັນນີ້ ນີ້ຂອບອັນໂຕນີ້ນະ ຂອບໂຕນີ້ນະ ໂດຍ ແຕ່ວ່າຢູ່ໃນຂອບໂຕນີ້ບໍ່ໄດ້ມີດອກພີ່ນ້ອງເອີຍເນາະ ມີແຕ່ຂອບໂຕນີ້ ເຮົາບໍ່ເພີ່ມ ເບິ່ງໂຕນີ້ ເຈົ້າເປີດປະມ້ຽນບໍ່? ແມ່ນ ເປີດວ່າຊິກວາດອັນນີ້ເດີ. ອໍ ນີ້ໄດ້ງ່າຍຢູ່ໂຕນີ້ເດ້ ມັນຕ້ອງໃຊ້ແຮງນີ້ແຫຼະພີ່ນ້ອງເອີຍ ນີ້ ອໍ ປັອບປີ້ຕ້ອງໃຊ້ແຮງອີ່ຫຼີລະ. ຕົວເທິງບາດ ເປີດບໍ່ໄດ້ແລ້ວຂ້ອຍບັດນີ້ ເອີຍ ພໍຝືດເດີ ເຈົ້ານີ້ເປີດຍາກແລ້ວນີ້ເນາະ. ໂດຍ. ເປີດແລ້ວບໍ່ ວ່າສົມມຸດວ່າ ຊ່ຳນີ້ ດຶງໄວ້ຊ່ຳນີ້ ເຂົ້າຢູ່ ເຂົ້າຢູ່ໂຕນີ້ນະ. ມອນຢູ່ໂຕນີ້ເນາະ. ແຕ່ໂຕນີ້ນະເບິ່ງ ໂຕນີ້ໄດ້ ແຕ່ໂຕນີ້ ໂຕນີ້ ເບິ່ງ ໄດ້ຢູ່ ຟາກນີ້ຫາໄດ້ ຄະແນນວ່າຟາກໃດເປີດງ່າຍ ເຈົ້າກໍເປີດຟາກນີ້. ໂດຍ. ເອີຍ ເປີດຟາກນີ້ກໍໄດ້. ເປີດຟາກນີ້ ເອົາລອງເປີດດູ ຈະລອງດູ. ໄດ້ຢູ່ ບໍ່ຕ້ອງແຮງກໍໄດ້ ດຶງເຂົ້າມາລອງເບິ່ງ ດຶງລອງບັດ. ໄດ້ ໄດ້ ໂຕນີ້ບໍ່ຝືດຫຼາຍ. ໂອ້ ໂອ້ ໄດ້ ໄດ້ຢູ່. ແຕ່ວ່າໂຕນີ້ບໍ່ຮູ້ແລ້ວໂຕນີ້ ເພາະວ່າຈັ່ງໃດເຮົາກໍຊິໄດ້ເປີດຢູ່ແລ້ວ ເພາະວ່າເຮົານອນຄູ່ມື້ເດ້ ເນາະ ອັນນີ້ມັນມືດເດ້ພີ່ນ້ອງເອີຍ. ໄດ້ບໍ່? ນະ ໂຕ ລັອກແຕ່ໂຕດຽວ. ດອກແຕ່ໂຕດຽວມັນກໍຈະເງີ້ງແຫຼະຮະ. ແມ່ນ. ຮະ ອຶບ ອຶບ ມັນຝືດ. ບໍ່ໄດ້ ຢາກຍາກແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ແມ່ນ. ພຽງດີຜູ້ຍິງເພິ່ນແບບວ່າແຮງບໍ່ຫຼາຍນີ້ ອັນນັ້ນໄດ໋ ປິດໄດ້ແຕ່ໂຕເທິງນີ້. ແມ່ນ. ເດ້ ເອົາເຂົ້າເບິ່ງ ງ່າຍຢູ່ ແຕ່ວ່າໂຕລຸ່ມນີ້ ເອົາລົງອີກດູ. ຢາກຍາກແດ່ພີ່ນ້ອງເອີຍເນາະ. ໂດຍ. ໂອ້ ຄູມັນບໍ່ຢາກຕົງປານໃດເດ້. ແມ່ນ. ເນາະ. ໂດຍ. ຄູບໍ່ຢາກຕົງປານໃດພີ່ນ້ອງເອີຍ ມັນລົດ ປັອບປີ້ລົດເມື່ອຍເລີຍ. ກະແນມເຮົາ ອັນນັ້ນເຮົາຕ້ອງໄປຕົບຢູ່ຂ້າງນອກພຸ້ນ ໂຕນີ້ນະ. ໂດຍ. ເວລາເຮົາຊິ ນີ້ ເອົາເປີດໂຕທີ່ວ່າມັນງ່າຍ ເປີດອອກ ເປີດອອກ ເປີດ ເອົາໂຕນັ້ນເຂົ້າບັດນີ້ ເຂຕົບຢູ່ພື້ນນະ ຢູ່ລຸ່ມນະ ເອົາມືຕົບຢູ່ລຸ່ມນະ ປັອບ ຕົບເຂົ້າບັດນີ້ ໄດ້ບໍ່? ໄດ້. ໂອເຄ. ໂຕເທິງນີ້ງ່າຍຢູ່. ເພາະວ່າໂຕນີ້ມັນເປີດງ່າຍເນາະ. ໂດຍ. ເປີດງ່າຍ ເຮົາກໍ ບັດເຮົາຊິປິດ ເຮົາກໍຕົບເຂົ້າບັດນີ້. ໂດຍ. ມັນຈັ່ງອັນນັ້ນ ຈຶ່ງສ່ຳກັນ. ມັນຫາກເຈັບມືເດ້ຕິເນາະ. ໂດຍ. ໂຕນີ້ໂອເຄຢູ່ພີ່ນ້ອງເນາະ ໃຊ້ແຮງ ແຮງກໍຊິບໍ່ຫຼາຍປານໃດເນາະ. ນີ້ເລີຍ ໂດຍ ປິດມຸມນີ້ ໂອເຄ ໄດ້ ໂຕນີ້ງ່າຍ ແຕ່ວ່າສອງໂຕນີ້ຝືດພີ່ນ້ອງເນາະ. ໂດຍ. ຝືດ ນ້ອງປັອບປີ້ແທບຊິແບບເບິດແຮງເລີຍ ເວລາເພິ່ນປິດ ກໍບໍ່ຕ້ອງເປີດ. ໂດຍ. ເປີດແຕ່ຟາກນີ້ກ່ອນ. ໄດ້. ບັດເຮົາມີໄຟມັນກະ ສະຫວ່າງຂຶ້ນ ສະຫວ່າງ ແຕ່ວ່າຍາມຮ້ອນເຮົາກໍຢາກລະບາຍອາກາດ ຄືວ່າຫັ້ນແຫຼະ. ໂດຍ. ກໍເປີດດ້ານຫຼັງກໍໄດ້ເນາະ. ໂດຍ. ແຕ່ລະອັນມັນກໍຊິບໍ່ຄືກັນຫັ້ນນະພີ່ນ້ອງເອີຍ ເພາະວ່າເພິ່ນ ອັນນີ້ຄືຊິງ່າຍຢູ່ ບໍ່ນ້ຳມັນ ງ່າຍຢູ່ ໄດ້ຢູ່ມາ. ແຕ່ນີ້ມັນກໍ ຕ່ວ່າເວລາດັນນີ້ຕິ ໂອ້ ໄດ້ ໄດ້ຢູ່ເນາະ. ຕ້ອງລອງເບິ່ງຫັ້ນແຫຼະ ລອງເບິ່ງວ່າມັນມີໂຕໃດແບບມັນຂັດມັນຫຍັງ ໄດ້ບໍ່? ໜ້າ ໄດ້ ໂອ້ ນ້ຳ ເນາະ ຝົນສາດມາເນາະ ນ້ຳມັນເຂົ້າ ຝືດແລ້ວບາດນີ້ນະ. ນ້ຳເຂົ້າເລີຍພີ່ນ້ອງເອີຍ. ໂຕນີ້ມຸມນ້ຳມັນສາດເຂົ້າມາ. ອໍ ຫຶ? ຮູ້ແລ້ວ. ບໍ່ ມັນສາດເຂົ້າມາແບບນັ້ນ ມັນສາດເຂົ້າມາແບບນີ້ເວລາຝົນຕົກນະ. ອໍ ເອົາລອງປິດດູບາດນີ້ ຄືຊິໄດ້ຢູ່ມາ. ໂອເຄ ງ່າຍຢູ່. ໂອເຄ ງ່າຍ. ຢູ່ນອກນີ້ງ່າຍເນາະ. ແມ່ນ. ໂອ້ ໄດ້ ດີກວ່າຫ້ອງເຈົ້າຢູ່ນີ້. ຫ້ອງເຈົ້າຍາກ ຫ້ອງເຈົ້ານະ. ມັນນີ້ກໍຄືຊິງ່າຍຢູ່ນີ້ກໍໄດ້. ງ່າຍ ງ່າຍ. ມັນຢູ່ຫ້ອງເຈົ້າຝືດແທ້ ຢູ່ຫ້ອງເຈົ້າ. ມີສອງຟາກນັ້ນແຫຼະມັນຝືດ ພີ່ນ້ອງເອີຍເນາະ. ຄືມີແຮງງ່າຍ ອັນຢູ່ຫ້ອງປໍປີ້ນະ ຢູ່ທາງນີ້ນະ ຂໍຊອຍຄຳ. ງ່າຍເນາະ. ຫ້ອງແມ່ເຈົ້າເດ້ສະ ຫ້ອງນອນແມ່ເຈົ້ານີ້ ໂອເຄບໍ່ ເວລາປິດເປີດ? ໄດ້ຢູ່. ໂອເຄ ໂອ້ໂຫ ໄດ້ ປ່ຽນຫ້ອງໃໝ່ ປ່ຽນຫ້ອງໃໝ່. ເອົາ ຄັກໆໆ ຫ້ອງປັອບປີ້ຢາກຝືດແດ່ເດີພີ່ນ້ອງເນາະ. ອັນນີ້ງ່າຍເນາະ. ໂອເຄ. ໄດ້ ໄດ້ ໂອເຄລະ ຊັ້ນມັນກໍຢູ່ລະ ລຽບຮ້ອຍລະເນາະ ສະບາຍ. ແຕ່ວ່າຫ້ອງປັອບຢາກຝືດແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ບໍ່ເປັນຫຍັງ ງາມແລ້ວ. ຮະ ງາມແລ້ວບໍ່? ໂດຍ ຈັກໜ້ອຍລະມັນຊິແຫ້ງຂຶ້ນເດ້. ຮະ? ຈັກໜ້ອຍລະປະຕູບານປະຕູນີ້ຊິແຫ້ງຂຶ້ນ ແລ້ວບາດນີ້ມັນກະສະບາຍ. ມັນບໍ່ໄດ້ ມັນຍັງບໍ່ໄດ້ທັນແຫ້ງ ໃໝ່ ຍັງໃໝ່. ໂດຍ ແຕ່ວ່າຮູມັນ ເວລາເຮົາອັນນັ້ນນະ ເຮົາເປີດ ເຮົາກໍອັນນັ້ນ ເຮົາກໍເອົາມືຕົບເອົາກໍໄດ້ຢູ່ ໂດຍ ຂ້າງນອກ ເພາະວ່າບາງທີມັນຄັບເດ້. ໂດຍ ໄມ້ມັນຍັງໃໝ່ເດ້ເນາະ. ໂດຍ ເຈົ້າກໍຟາກນີ້ໄດ້ ຄືຊິງ່າຍຢູ່ຟາກນີ້ນະ ນີ້ ນີ້ງ່າຍເບິດແຫຼະພີ່ນ້ອງ. ອັນນີ້ກໍງ່າຍ ໃຊ້ມືແບບນີ້ ນີ້ ປະຕູທີ່ວ່າແບບມັນເປີດງ່າຍ ລັອກງ່າຍ ມັນກໍໂອເຄອະ. ຄັນວ່າໃຊ້ແຮງຫຼາຍກໍເມື່ອຍເຈົ້າຂອງຫັ້ນແຫຼະ ຄືວ່າແຫຼະພີ່ນ້ອງ. ໂດຍ ເນາະ ອັນນີ້ເດ ລັອກງ່າຍຢູ່ບໍ່? ອັນນີ້ຢູ່ ງ່າຍ ງ່າຍຢູ່ເນາະ. ໂດຍ ຄູນີ້ບໍ່ໄດ້ໃສ່ໃຫ້ປັອບປີ້ເດີບໍ່ ປັອບປີ້? ຂ້ອຍບໍ່ຮູ້. ໂອ້ ຄູຊ້າງ ຄູຊ້າງ ປະມານນີ້ເນາະ. ເອົາ ໂອເຄຊະ ໄປປະແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ຂອບຄຸນຫຼາຍໆທີ່ມາຮັບຊົມຄລິບປັອບປີ້ເພິ່ນເດີ. ໂດຍ ກະຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ແລ້ວກໍຂໍໃຫ້ເດີນທາງປອດໄພ ຂ້າພະເຈົ້າອວຍພອນ. ໂອເຄ ໄວ້ພໍ້ກັນໃໝ່ເນາະ ພໍ່ແມ່ພີ່ນ້ອງເອີຍ. ເຮືອນປັອບປີ້ເພິ່ນກໍແລ້ວແລ້ວພີ່ນ້ອງເອີຍເນາະ ມີແຕ່ລໍມື້ຂຶ້ນ. ຈັ່ງໃດມື້ຂຶ້ນນີ້ ຖາມກ່ອນ. ຍັງບໍ່ຮູ້. ຮະ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ ລໍຝົນເຊົາກ່ອນບໍ່? ກະຖາມບ່າວຊຽງ ບ່າວຊຽງບອກວ່າເບິ່ງກ່ອນ. ເບິ່ງກ່ອນເນາະ. ໂດຍ ໂອເຄ ໂອເຄ ກະດຽວຈັ່ງວ່າກັນອີກເທື່ອໜຶ່ງ ມື້ຂຶ້ນເຮືອນຊານລານແປ້ນນ້ອງປັອບປີ້ເພິ່ນ ຂຶ້ນບ້ານໃໝ່ໃສ່ຫຍ້າງາມພີ່ນ້ອງເນາະ ຫຼືວ່າໃສ່ລູຊິງຫັ້ນແຫຼະພີ່ນ້ອງເນາະ. ເອົາ ລ່ຳລາແລ້ວ ພໍ້ກັນໃໝ່ເດີ FC ສະບາຍດີອີກເທື່ອໜຶ່ງ. ໄປ ລ່ຳລາແລ້ວພີ່ນ້ອງ. ສະບາຍດີເດີ ເບິດສູ່ຄູ່ສູ່ຄົນ.